ຂະຫຍາຍພັນໝາກນາວດ້ວຍການກາງກິ່ງເນາະ, ພາຍໃນ 30 ມື້ຂຶ້ນໄປແລ້ວຈະແມ່ນອອກຮາກ ໃຫ້ຕັດຊຳໄດ້ເລີຍ. ອຸປະກອນທີ່ຈະກຽມກໍບໍ່ມີຫຍັງຫຼາຍເນາະ, ກໍຈະມີນ້ຳຢາເລັ່ງຮາກແປງ, ຂີມະພ້າວສຳເລັດຮູບ, ມີດເຄົ້າໆເນາະ, ແລ້ວກໍເຂັມບັນໄທສຳລັບຮັດ. ເຮົາຈະມາເລືອກກິ່ງໝາກນາວ ບໍ່ແກ່ບໍ່ອ່ອນປານໃດເນາະ, ພໍດີງາມ. ກິ່ງຊິເປັນສີນ້ຳຕານແບບນີ້ ຈະປາດເປັນສອງແຜ, ແຜທາງເທິງກັບແຜທາງລຸ່ມ ຫ່າງກັນປະມານ 1.5 ຫາ 2 ຊັງຕີແມັດ. ເຮົາກໍຈະຄ່ອຍໆແກະເປືອກຕົວນີ້ອອກເນາະ ເພື່ອບໍ່ໃຫ້ແຜມາຕິດກັນ. ເຮົາຈະເຮັດໃຫ້ຮາກອອກທາງເທິງ, ເຮົາຈະມາຂູດເນື້ອເຍື່ອເນາະ. ຖ້າເຮົາບໍ່ຂູດເນາະ, ເຮົາກໍມີອີກວິທີໜຶ່ງ ກໍຄືເຮົາປາດປະໄວ້ປະມານ 3-4 ມື້ ເຮົາກໍຄ່ອຍມາການ. ຕົວນີ້ເຮົາຈະຂູດແຜທາງດ້ານເທິງ ເພື່ອໃຫ້ຮາກມັນອອກມາລະຫວ່າງທີ່ເຮົາຂີດແຜນີ້ເນາະ. ຮາກອອກມາຈະເປັນເສັ້ນໃຫຍ່, ເຮົາທານ້ຳຢາເລັ່ງຮາກໃສ່ສ່ວນທາງດ້ານເທິງ, ປະໄວ້ປະມານ 15 ນາທີ ແລ້ວກໍຈະມາເອົາຂີ້ມະພ້າວມາຫຸ້ມເນາະ. ປາດຂີ້ມະພ້າວຜ່າເຄິ່ງ ໃສ່ສ່ວນກົ້ນຖົງນີ້ເນາະ ປິ່ນຂຶ້ນທາງດ້ານເທິງ ແລ້ວເຮົາກໍຈະຫຸ້ມເອົາເຄເບິນໄທຮັດ. ທຳອິດຈະບໍ່ຮັດແໜ້ນເນາະ, ສາຍເສັ້ນທຳອິດມັນຈະຮັດສອງເສັ້ນ, ຮັດຫຸ້ມໆໄວ້ກ່ອນ. ໄດ້ເສັ້ນທີສອງແລ້ວຮັດ ແລ້ວຄ່ອຍດຶງໃຫ້ແໜ້ນໆເນາະ. ການດຶງແໜ້ນໆຈະເຮັດໃຫ້ຕຸ້ມບໍ່ຫຼົມເນາະ, ເວລາຮາກມັນອອກມາຖືກລົມພັດລົມຫຍັງຈະບໍ່ເໜັງ. ໝາກນາວແມ່ນຂະຫຍາຍພັນງ່າຍເນາະ, ຂະຫຍາຍພັນດ້ວຍການກາງກິ່ງ ແມ່ນສະດວກສະບາຍ. ພາຍໃນ 30 ປາຍມື້ແມ່ນມັນກໍຈະມີຮາກອອກມາ ແລ້ວກໍມາຕັດຊຳ, ບໍ່ດົນມັນກໍຈະໄດ້ມີໝາກໃຫ້ເຮົາກິນ. ຖ້າເຮົາກ້າແກ່ນຈະໃຊ້ເວລາດົນ ມັນອາດຈະກາຍພັນນຳ. ຖ້າຜູ້ໃດມີຕົ້ນໝາກນາວຢູ່ໜ້າບ້ານເນາະ ຈະຕັດແຕ່ງໃຫ້ມັນແຕກງ່າໃໝ່ ຫຼືຈະກາງກິ່ງກໍໄດ້ຄືກັນເນາະ. ທຸກຄົນເຮັດໄດ້ເນາະ, ງ່າຍໆ ການກາງກິ່ງໝາກນາວ. ເພາະວ່າໝາກນາວມັນຈະອອກຢູ່ທາງຍອດເນາະ, ຈະບໍ່ອອກຢູ່ໝ່ອງງ່າເກົ່າ. ສະນັ້ນການຕົກແຕ່ງຕັດງ່າ ຫຼືວ່າການກາງກິ່ງກໍມີຄວາມສຳຄັນ. ນອກຈາກທີ່ວ່າເຮົາຈະໄດ້ກິ່ງທີ່ວ່າເພື່ອຂະຫຍາຍພັນແລ້ວ, ເຮົາຍັງສາມາດຂະຫຍາຍພັນໄວ້ປູກຕໍ່ ຫຼືວ່າຈຳໜ່າຍໄດ້. ການປູກໝາກນາວໃນພື້ນທີ່ຈຳກັດແມ່ນໄດ້ກິນທັງໝາກເນາະ, ໄດ້ທັງງ່າ. ໝາກນາວແມ່ນທົນທານເນາະ, ປູກໃສ່ພື້ນທີ່ນ້ອຍໆ ໃສ່ໂຖໃສ່ຫຍັງກໍແມ່ນໄດ້ກິນຄືກັນເນາະ, ແຕ່ຈະບໍ່ດົກທໍ່ຢູ່ດິນ. ຕອນນີ້ສຳເລັດແລ້ວເນາະ, ເຮົາການລຽບຮ້ອຍແລ້ວ, ເຮົາກໍໄດ້ຫຼາຍງ່າສຳລັບໝາກນາວ. ເຮົາກໍຈະໄປໄວ້ໝ່ອງເກົ່າທີ່ມັນຢູ່ເນາະ, ມັນແດດຮ້ອນກໍເລີຍເຂົ້າມາຮົ່ມ. ອັນນີ້ເຮົາປູກໃສ່ໂຖເນາະ, ເຮົາກໍໄດ້ກິນໝາກ. ປູກໄວ້ໃກ້ບ້ານ ສະດວກສະບາຍເນາະ, ຢາກກິນຍາມໃດກໍລົງມາເກັບເອົາ. ແລ້ວກໍຖ້າເຮົາບໍ່ຕັດແຕ່ງເນາະ, ງ່າມັນຈະໃຫຍ່ເກະກະງ່າອື່ນເນາະ, ບັງ ແລ້ວກໍເຮັດໃຫ້ມີພະຍາດ ມີເພ້ຍ ມີແມງໄມ້ຫຍັງມາກັດໃບມັນເນາະ. ອັນນີ້ເຮົາຈະດູແລງ່າຍ, ແຕ່ເຮົາມາ ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງພວກເຮົາ. ຖ້າຜິດພາດປະການໃດ ຂໍອະໄພມາ ນະ ທີ່ນີ້.